He believes the Boa Forum for Asia offers countries a valuable opportunity to learn from one another. ສປປ ລາວ ທີ່ໄດ້ເຂົ້າຮ່ວມກອງປະຊຸມດັ່ງກ່າວ ກະຖືວ່າເປັນຜົນປະໂຫຍດຫຼາຍຫັ້ນແຫຼະ ໃນການແລກປ່ຽນບົດຮຽນປະສົບການຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາຕ່າງໆ. He praised China's remarkable achievements in poverty alleviation. ຝ່າຍຈີນນີ້ແມ່ນສາມາດເຮັດໄດ້ຢ່າງຕັ້ງໜ້າ ແລະ ເປັນຕົວແບບໃນການແກ້ໄຂຄວາມທຸກຍາກ. He also fondly recalled his childhood experience studying in China. ສະນັ້ນ ໂຮງຮຽນ 67 ໜານໜິງ ຂ້າພະເຈົ້າກໍມີຄວາມຮູ້ສຶກວ່າເປັນບ້ານເກີດເມືອງນອນແຫ່ງທີສອງຂອງຕົນ. Lao Prime Minister Sonexay Siphandone sat down in an exclusive interview with Leaders Talk. Hello and welcome to Leaders Talk, where we meet leaders, thinkers, and trailblazers. I'm He Yanhe. Today we will be speaking with Lao Prime Minister Sonexay Siphandone, who is visiting China for the Boao Forum for Asia Annual Conference 2025. The practical cooperation between China and Laos has yielded fruitful results, continuously benefiting people on both sides. Prime Minister Sonexay has repeatedly stated that the Belt and Road Initiative has made tremendous contributions to the development of partner countries. In his view, what opportunities has the BRI brought to Laos? What profound impressions does he have of China's transformation over the decades? And what are his hopes for the future of China-Lao cooperation? Let's find all these answers in our conversation. 松菜总理您好，ສະບາຍດີ，感谢您接受高端访谈的专访。这一次您来华参加博鳌亚洲论坛2025年年会，年会的主题是在世界变局中共创亚洲未来。一会儿呢，在我们的专访之后呢，您将出席年会的开幕式，可以先和我们透露一下您最关注哪些议题吗？ ຂ້າພະເຈົ້າກໍຮູ້ສຶກປີຕິຊົມຊື່ນ ເປັນກຽດທີ່ສຸດເນາະ ທີ່ໄດ້ເຂົ້າມາຮ່ວມກອງປະຊຸມບໍອາວເວທີປຶກສາຫາລືຂອງອາຊີໃນຄັ້ງນີ້ ຖືວ່າເປັນປະຈຳປີ 2025 ກໍຖືວ່າເປັນຄັ້ງທຳອິດເນາະ ທີ່ຂ້າພະເຈົ້າເຂົ້າຮ່ວມກອງປະຊຸມສຳຄັນດັ່ງກ່າວ ແລະ ມີຂອບຮ່ວມມືເສດຖະກິດຂອງພາກພື້ນ ເປັນຕົ້ນແມ່ນຄືເວທີປຶກສາຫາລືບໍອາວນີ້ ກໍແມ່ນມີຫຼາຍປະເທດເນາະ ເຂົ້າຮ່ວມໃນຂອບຮ່ວມມືດັ່ງກ່າວ. ອີງໃສ່ສະພາບການປ່ຽນແປງຂອງໂລກທີ່ມີຄວາມສັບສົນ ແລະ ກໍຄາດເດົາໄດ້ຍາກໃນປັດຈຸບັນນີ້ ວ່າກອງປະຊຸມຄັ້ງນີ້ນີ້ຈະໄດ້ມີການປຶກສາຫາລືໃນຫຼາຍບັນຫາສຳຄັນເນາະ ທີ່ພວກເຮົາກຳລັງປະເຊີນຢູ່ປັດຈຸບັນນີ້ ໂດຍແມ່ນສະພາບການປ່ຽນແປງທາງດ້ານພູມສາດ, ລັດຖະສາດ ແລະ ກໍບັນຫາເລື່ອງການເມືອງ ແລະ ຄວາມໝັ້ນຄົງ ພ້ອມດຽວກັນນັ້ນກໍບັນຫາເສດຖະກິດຂອງພາກພື້ນ ແລະ ຂອງໂລກ. ສປປ ລາວ ທີ່ໄດ້ເຂົ້າຮ່ວມກອງປະຊຸມດັ່ງກ່າວ ກໍຖືວ່າເປັນຜົນປະໂຫຍດຫຼາຍຫັ້ນແຫຼະ ໃນການແລກປ່ຽນບົດຮຽນປະສົບການຈາກບັນດາປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາຕ່າງໆ. The Lao People's Democratic Republic, or Laos for short, is a landlocked country located in the northern part of the Indochinese Peninsula. It borders China to the north, Cambodia to the south, Vietnam to the east, Myanmar to the northwest, and Thailand to the southwest. China and Laos are close neighbors, connected by rivers and mountains. Whether during the revolutionary years or in the pursuit of socialist development, the two countries have stood side by side for common development, writing a powerful story of solidarity and mutual support. 中老两国呢，可以说是山同脉、水同源。习近平主席也曾经指出，作为社会主义同志加兄弟，中老关系啊，在中国周边外交中具有特殊重要的位置。您怎么看待这样的一份情谊？ ຈະເວົ້າເຖິງການພົວພັນລາວ ແລະ ຈີນສະເພາະ. ສຳລັບ ສປປ ລາວ ພວກເຮົາມີຄວາມຮູ້ສຶກປີຕິຊົມຊື່ນທີ່ສຸດ ທີ່ ສປ ຈີນ ເປັນປະເທດໃຫຍ່ໃນໂລກ ທາງດ້ານເສດຖະກິດ ຫຼືວ່າການເມືອງ ຄວາມໝັ້ນຄົງ. ແລະ ລາວ ແລະ ຈີນ ກໍຖືວ່າເປັນເພື່ອນ ນອກຈາກບ້ານໃກ້ເຮືອນຄຽງແລ້ວ ກໍເປັນເພື່ອນຮ່ວມອຸດົມການສັງຄົມນິຍົມດຽວກັນ. ສະນັ້ນ ບົນຈິດໃຈດັ່ງກ່າວນີ້ ສອງພັກສອງລັດ ແລະ ປະຊາຊົນສອງຊາດ ກໍໄດ້ມີການພົວພັນທີ່ເປັນມູນເຊື້ອທີ່ດີ. ຕົວຢ່າງຄືສະໄໝຕໍ່ສູ້ກູ້ຊາດໃນເມື່ອກ່ອນ ພັກລັດ ແລະ ປະຊາຊົນລາວກໍໄດ້ຮັບການສະໜັບສະໜູນຢ່າງຈິງໃຈ ໂດຍບໍ່ໄດ້ຮຽກຮ້ອງຄ່າທົດແທນໃດໆ ຈາກພັກລັດ ແລະ ປະຊາຊົນຈີນ ອ້າຍນ້ອງ ໃຫ້ການສະໜັບສະໜູນ ຈຶ່ງເຮັດໃຫ້ພາລະກິດການປະຕິວັດປົດປ່ອຍຊາດຂອງ ສປປ ລາວ ໃນເມື່ອກ່ອນ ຖືວ່າໄດ້ຮັບໄຊຊະນະ ແລະ ສະຖາປະນາ ສປປ ລາວ ໃນປັດຈຸບັນນີ້. 您又是如何去理解中老命运共同体？ ເປັນຕົ້ນລາວກັບຈີນເປັນປະເທດ ບໍ່ພຽງແຕ່ເປັນປະເທດບ້ານໃກ້ເຮືອນຄຽງເທົ່ານັ້ນ ແຕ່ວ່າເປັນເພື່ອນມິດທີ່ດີເນາະຕໍ່ກັນ ຕາມຂໍ້ຮ່ວມມືຮອບດ້ານໝັ້ນຄົງຍາວນານ ແລະ ການສ້າງຄູ່ຮ່ວມຊະຕາກຳລາວ-ຈີນ. ສິ່ງດັ່ງກ່າວນີ້ມັນກໍສອດຄ່ອງກ່ຽວກັບແນວຄິດລິເລີ່ມເນາະຂອງ ສປ ຈີນ ໂດຍແມ່ນເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ກໍໄດ້ກຳນົດແນວທາງການພົວພັນຮ່ວມມືສາກົນແບບໃໝ່ເນາະ ໂດຍສະເພາະເປັນການປະຕິບັດແນວຄິດລິເລີ່ມໜຶ່ງແລວໜຶ່ງເສັ້ນທາງໃນປັດຈຸບັນນີ້. ສປປ ລາວ ພວກເຮົາກໍຖືວ່າໄດ້ຕັ້ງໜ້າເນາະ ເຂົ້າຮ່ວມມືກັບຝ່າຍຈີນໃນການປະຕິບັດນະໂຍບາຍດັ່ງກ່າວ ເຊິ່ງສາຍພົວພັນດັ່ງກ່າວນີ້ຖືວ່າໄດ້ຖືກຍົກລະດັບຂຶ້ນສູ່ລະດັບສູງ. 我了解到哈，在您的阅读书单中呢，也有习近平主席的著作，包括像《摆脱贫困》、《习近平谈治国理政》。书中的哪些思想会让您产生共鸣？ ແນວຄິດທີ່ເພິ່ນໄດ້ຂຽນໄວ້ປຶ້ມນັ້ນ ອັນສຳຄັນນະແມ່ນເພິ່ນຖືເອົາປະຊາຊົນເປັນຫຼັກໃນການນຳພາຂອງພັກ. ຖ້າວ່າປະຊາຊົນສະໜັບສະໜູນ ພັກພວກເຮົານີ້ມີຄວາມໝັ້ນຄົງຍືນຍົງ. ຖ້າວ່າປະຊາຊົນບໍ່ສະໜັບສະໜູນນີ້ ພັກກຳອຳນາດນີ້ກໍຈະມີ ເອີ້ນວ່າຄວາມສ່ຽງ ແລະ ສັ່ນຄອນເນາະ. ຍ້ອນແນວນັ້ນນະ ເພາະລາວ ແລະ ຈີນນີ້ມີພັກການເມືອງດຽວເນາະ ຊຶ່ງແມ່ນພັກຄອມມິວນິດນັ້ນແຫຼະ ເປັນຜູ້ນຳພາ. ສະນັ້ນ ການຖືປະຊາຊົນເປັນໃຈກາງ ຖືປະຊາຊົນເປັນກົກ ນຳເອົາຄວາມຄິດຄວາມເຫັນ ຄຳສະເໜີ ຄວາມມຸ່ງມາດປາດຖະໜາຂອງປະຊາຊົນ ແລ້ວກໍພັດທະນາທຸກສິ່ງທຸກຢ່າງແມ່ນເພື່ອປະຊາຊົນ. ອັນນີ້ເປັນຫຼັກການທີ່ຈະຕ້ອງໄດ້ຍຶດໝັ້ນໃນຫຼັກການຂອງພັກ ກໍຄືອຸດົມຄະຕິຂອງພັກ. 在过去的几十年间哈，您多次的访问中国，也看到了中国发生的一系列的变化。您怎么看待中国式现代化？ ສຳລັບຂ້າພະເຈົ້າແລ້ວກໍຖືວ່າມີການພົວພັນໃກ້ຊິດແຕ່ນ້ອຍເນາະ ໄດ້ມາຈີນ ໃຫຍ່ມາກໍໄດ້ເປັນຜູ້ບໍລິຫານຢູ່ຂັ້ນທ້ອງຖິ່ນເນາະ ກໍໄດ້ມາຢ້ຽມຢາມຈີນຫຼາຍຄັ້ງ ມາຢູ່ຂັ້ນສູນກາງໃນລັດຖະບານ ກໍໄດ້ມີໂອກາດມາເຂົ້າຮ່ວມກອງປະຊຸມສາກົນ ແລະ ການທັດສະນະສຶກສາຢູ່ຫຼາຍບ່ອນ. ຂ້າພະເຈົ້າປະທັບໃຈ ສປ ຈີນ ແມ່ນການຈັດຕັ້ງປະຕິບັດບັນດາທິດຊີ້ນຳຂອງຂັ້ນເທິງ ໂດຍສະເພາະແມ່ນທິດຊີ້ນຳຂອງເລຂາທິການໃຫຍ່ ປະທານ ສີຈິ້ນຜິງ ພິເສດໃນໄລຍະໃໝ່ນີ້ ເພື່ອຮັບມືກັບການປ່ຽນແປງເນາະ ຂອງສະພາບການສາກົນທີ່ຄາດເດົາໄດ້ຍາກ. ສະນັ້ນ ຈີນກໍໄດ້ມີແຜນການຮັບມືທີ່ສອດຄ່ອງ ແລະ ຕັ້ງໜ້າໃນການຮັບມືດັ່ງກ່າວນັ້ນ ເປັນຕົ້ນແມ່ນການພັດທະນາອຸດສາຫະກຳທັນສະໄໝເນາະ ຂອງ ສປ ຈີນ ໃນຕໍ່ໜ້າຕາມເອກະລັກສີສັນຂອງ ສປ ຈີນ ເປັນຕົ້ນແມ່ນການພັດທະນາທາງດ້ານວິທະຍາສາດ ເຕັກນິກ ເຕັກໂນໂລຊີນີ້ແຫຼະ ຄືທ່ານໄດ້ສະເໜີມາເມື່ອໜຶ່ງນີ້ວ່າເລື່ອງການພັດທະນາ AI ເນາະ ຢູ່ ສປ ຈີນ. ນອກຈາກນັ້ນກໍແມ່ນການພັດທະນາພື້ນຖານໂຄງລ່າງເນາະ ສປ ຈີນ ແມ່ນທຸກແຂວງທຸກເມືອງນະ ແມ່ນລະດັບການພັດທະນາແມ່ນມີຄວາມໃກ້ຄຽງກັນເນາະ ບໍ່ແຕກໂຕນກັນຫຼາຍ. ດ້ານທີສາມແມ່ນເວົ້າເລື່ອງການແກ້ໄຂເລື່ອງຊີວິດການເປັນຢູ່ຂອງປະຊາຊົນ. ຈີນຜ່ານມາໄດ້ປະກາດສົງຄາມຕ້ານຄວາມທຸກຍາກຄົນໃນທີ່ຜ່ານມາ ອັນນີ້ເປັນຕົວແບບທີ່ດີ ເພາະວ່າແນວທາງຂອງພັກຈີນກໍຄືພັກປະຊາຊົນປະຕິວັດລາວ ພວກເຮົາປະຕິບັດແນວທາງມະຫາຊົນ ເຮັດທຸກສິ່ງທຸກຢ່າງແມ່ນເພື່ອປະຊາຊົນ ແລ້ວກໍຟັງຄຳຄິດຄຳເຫັນຂອງປະຊາຊົນ ເອົາຄວາມມຸ່ງມາດປາດຖະໜາຂອງປະຊາຊົນມາເປັນແນວທາງແຜນນະໂຍບາຍໃນການນຳພາຂອງພັກ. ສະນັ້ນ ອັນນີ້ກໍຖືວ່າເບື້ອງຝ່າຍຈີນນີ້ແມ່ນສາມາດເຮັດໄດ້ຢ່າງຕັ້ງໜ້າ ແລະ ເປັນຕົວແບບໃນການແກ້ໄຂຄວາມທຸກຍາກ. ສຳລັບເລື່ອງລັດຖະບານ ພວກເຮົາກໍຈະໄດ້ສືບຕໍ່ຮ່ວມມືກັບຊ່ຽວຊານຂອງຈີນ ເພື່ອຈະສືບຕໍ່ປັບປຸງແຜນ 5 ປີ ຄັ້ງທີ 10 2025 2026 2030 ໃນຕໍ່ໜ້ານີ້ ໃຫ້ມັນມີຄວາມສອດຄ່ອງ ແລະ ກະສົມບູນກວ່າເກົ່າ. 有哪些中国的成功经验是让您特别看重的？ ແລະ ພ້ອມດຽວກັນນັ້ນ ທາງດ້ານວັດທະນະທຳສັງຄົມ ແລະ ສິ່ງແວດລ້ອມ ເຫັນວ່າຈີນນີ້ມີຄວາມເອົາໃຈໃສ່ ແລະ ກໍຢູ່ບັນດາເມືອງໃຫຍ່ ຫຼືວ່າທ້ອງຖິ່ນຕ່າງໆນີ້ ການພັດທະນາລະບົບນິເວດ ໂດຍສະເພາະແມ່ນການປັບປຸງສະພາບສິ່ງແວດລ້ອມ ແມ່ນມີຄວາມສວຍງາມ ຕົ້ນໄມ້ ປ່າໄມ້ແມ່ນເພີ່ມຂຶ້ນຢ່າງຫຼວງຫຼາຍ. ສະນັ້ນ ໂຕນີ້ເປັນອັນ ຖືກຕາມທິດ ແລະ ກະທ່າອ່ຽງຂອງການພັດທະນາໃນໂລກວ່າ ການພັດທະນາເຕີບໂຕຕາມທິດສີຂຽວ ແລະ ຍືນຍົງ ແມ່ນ ສປ ຈີນ ເຮັດໄດ້ດີ. ສຳລັບຈາກບົດຮຽນດັ່ງກ່າວນີ້ ຄິດວ່າ ສປປ ລາວ ພວກເຮົາກໍຈະໄດ້ສຸມໃສ່ແກ້ໄຂປ່ຽນແປງແບບວິທີການດຳລົງຊີວິດທຳມາຫາກິນຂອງປະຊາຊົນຢູ່ຊົນນະບົດ ເພື່ອໃຫ້ປະຊາຊົນນີ້ບໍ່ໄດ້ທຳລາຍປ່າໄມ້ ແລະ ກໍມີຊີວິດການເປັນຢູ່ດີຂຶ້ນ. 我们看到啊，从去年10月开始呢，中老铁路国际冷链专列开始常态化的运行。那很多货物呢，从万象出发，经过云南磨憨口岸，就可以直抵北京。这样的一种铁路冷链运输方式和此前的公路运输相比啊，无论是时间成本、运输成本，还是货损率，都大大的降低。您如何看待这样一个中老铁路的黄金大通道？ ສຳລັບໂຄງການທາງລົດໄຟລາວຈີນນີ້ ພວກຂ້າພະເຈົ້າຕີລາຄາສູງ ເນື່ອງຈາກວ່າໂຄງການດັ່ງກ່າວເປັນໂຄງການຍຸດທະສາດການຮ່ວມມືຂອງສອງປະເທດ ແລະ ພ້ອມດຽວກັນນັ້ນ ມັນກະເປັນການສອດຄ່ອງກັບນະໂຍບາຍໜຶ່ງແລວໜຶ່ງເສັ້ນທາງຂອງ ສປ ຈີນ. ເມື່ອກ່ອນມັນມີເສັ້ນທາງສາຍໄໝທາງທະເລຂອງ ສປ ຈີນ ແມ່ນການຂົນສົ່ງຜ່ານທາງທະເລມະຫາສະໝຸດດ້ວຍກຳປັ່ນ ແຕ່ວ່າມັນກະກະທົບກັບບັນດາປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ ຄື ສປປ ລາວ ພວກຂ້າພະເຈົ້ານີ້ບໍ່ມີເຂດແດນຕິດຈອດກັບທະເລ. ຍ້ອນແນວນັ້ນ ຈຶ່ງມີນະໂຍບາຍເວົ້າເລື່ອງຫັນປະເທດຈາກປະເທດທີ່ບໍ່ມີທາງອອກສູ່ທະເລ ໄປສູ່ປະເທດເຊື່ອມໂຍງ ແລະ ເຊື່ອມຈອດ ຫຼືເວົ້າສັ້ນໆວ່າ ຈາກປະເທດແລນລັອກມາເປັນປະເທດແລນລິງ. ສະນັ້ນ ໂຄງການທາງລົດໄຟລາວຈີນນີ້ ແມ່ນການສະໜັບສະໜູນໂດຍກົງ ແລະ ກໍແມ່ນຄວາມມຸ່ງມາດປາດຖະໜາຂອງປະຊາຊົນລາວນະ ຢາກໃຫ້ມີເສັ້ນທາງດັ່ງກ່າວ. ຂ້າພະເຈົ້າກໍຊາບວ່າ ໂຄງການທາງລົດໄຟລາວຈີນນີ້ ແມ່ນການກໍ່ສ້າງຢູ່ໃນໄລຍະທີ່ມີການລະບາດຂອງໂຄວິດ-19 ແຕ່ວ່າຍ້ອນການຊີ້ນຳນຳພາຂອງສອງພັກສອງລັດ ແລະ ຄວາມຮັບຜິດຊອບຂອງຄະນະຮັບຜິດຊອບກໍ່ສ້າງ ຈຶ່ງໄດ້ຕັດສິນໃຈເຮັດໃຫ້ໂຄງການດັ່ງກ່າວນີ້ໄດ້ສຳເລັດຕາມແຜນການ. ສະນັ້ນແລ້ວ ອີງໃສ່ບົດວິພາກເສດຖະກິດເຕັກນິກຂອງໂຄງການນັ້ນ ແມ່ນການບໍລິການຕົວຈິງແມ່ນລື່ນບົດວິພາກທີ່ໄດ້ກຳນົດໄວ້. ຖືວ່າເປັນໂຄງການທີ່ມີຜົນປະໂຫຍດສູງສຸດສຳລັບ ສປປ ລາວ ແລະ ກໍເປັນການອຳນວຍຄວາມສະດວກ ສະໜັບສະໜູນນະໂຍບາຍໜຶ່ງແລວໜຶ່ງເສັ້ນທາງຂອງ ສປ ຈີນ ທີ່ຈະມີເສັ້ນທາງຄຸນໝິງ ສິງກະໂປ. ການໄປມາຫາສູ່ລະຫວ່າງປະຊາຊົນລາວ ແລະ ປະຊາຊົນຈີນນີ້ ຈະໃຊ້ເວລາທີ່ສັ້ນ ແລະ ສະດວກກວ່າເກົ່າ. ພູທີ່ສູງຊັນໃນເມື່ອກ່ອນກໍຈະບໍ່ສູງຊັນຄືເກົ່າ. ສອງມາ ເຫວເລິກກໍຈະສາມາດຜ່ານໄປກໍບໍ່ເລິກ. 中老铁路无疑已经发挥出了强大的纽带作用。那对于中老泰铁路的前景，对于未来区域的互联互通，您有什么样的预期？ ປັດຈຸບັນນີ້ ພວກເຮົາກໍໄດ້ຜັກດັນເຮັດໃຫ້ໂຄງການດັ່ງກ່າວນີ້ເຊື່ອມຈາກລາວ ຜ່ານລາຊະອານາຈັກໄທ ໄປມາເລເຊຍ ແລະ ໄປສິງກະໂປ. ໃນວັນທີ 20 ກຸມພາ 2025 ຜ່ານມານີ້ ຂ້າພະເຈົ້າໄດ້ເດີນທາງໄປຢ້ຽມຢາມທາງການ ເຮັດວຽກກັບນາຍົກລັດຖະມົນຕີແຫ່ງລາຊະອານາຈັກໄທ ທ່ານນາງ ແພທອງທານ ກໍໄດ້ເວົ້າເຖິງໂຄງການການເຊື່ອມຈອດເສັ້ນທາງລົດໄຟຈີນ ລາວ ໄທ. ສະນັ້ນ ຂ້າພະເຈົ້າກໍສະໜັບສະໜູນ ແລະ ຕີລາຄາສູງຕໍ່ຜົນສຳເລັດຂອງໂຄງການລົດໄຟລາວຈີນ ຖືວ່າເປັນຕົວແບບໜຶ່ງໃນການຮ່ວມມື ເພື່ອໃຫ້ທຸກປະເທດຢູ່ໃນແລວເສັ້ນທາງລົດໄຟດັ່ງກ່າວນີ້ ໄດ້ມີຜົນປະໂຫຍດຮ່ວມກັນ, ໄດ້ພັດທະນາປະຊາຊົນ ໄດ້ ເອີ້ນວ່າຍົກລະດັບຊີວິດການເປັນຢູ່ດີຂຶ້ນ. 您现在期待老挝的哪些农产品或者是商品能够更多地为中国消费者所知道，能够更多地出口到中国？ ເນື່ອງຈາກວ່າມີໂຄງການທາງລົດໄຟນີ້ ຄືຂ້າພະເຈົ້າໄດ້ສະເໜີໄປແລ້ວ ແມ່ນຊ່ວຍເຮັດໃຫ້ລະບົບການຂົນສົ່ງສິນຄ້າຂອງ ສປປ ລາວ ນີ້ ມີການພັດທະນາຢ່າງກ້າວກະໂດດ ທຽບໃສ່ເມື່ອກ່ອນ. ສະນັ້ນ ສຳລັບສິນຄ້າທີ່ພວກເຮົາສົ່ງມາຈີນນີ້ ສ່ວນໃຫຍ່ແມ່ນສິນຄ້າກະສິກຳ ເປັນຕົ້ນແມ່ນພວກເຮົາສົ່ງອອກ ມີສັດລ້ຽງແດ່ເນາະ ງົວ ແລ້ວກະມີຢາງພາລາແດ່ ແລ້ວກະມີໝາກໄມ້ແດ່ເນາະ ແລ້ວກະມີສິນຄ້າປະເພດພືດເນາະ ຕະກຸນຖົ່ວຕ່າງໆ ແລະ ນອກຈາກສິນຄ້າກະສິກຳນີ້ ກະມີປະເພດແຮ່ທາດເນາະ ກະໄດ້ມີການສົ່ງອອກ ສປ ຈີນ ນີ້ຫຼາຍ ເປັນຕົ້ນແມ່ນຖ່ານຫີນ ເຫຼັກເນາະ ຫຼືວ່າແຮ່ໂລຫະທາດອື່ນໆ ກະມີການສົ່ງອອກມາຈີນ. 中老铁路运营3年多来呢，不仅是货运非常的兴旺，客运呢也很繁荣。中老铁路串联起了沿线超过560个旅游景点。现在有一句特别生动的话，不知道您听没听说过？早上在昆明吃米线，傍晚就可以在万象喝咖啡。这样的一个场景已经变成了现实。 ການບໍລິການທ່ອງທ່ຽວນີ້ ບໍ່ວ່າປະເທດໃດ ກໍຖືວ່າເປັນຂະແໜງເສດຖະກິດເນາະ ທີ່ສຳຄັນໜຶ່ງ ຖືວ່າເປັນການອຸດສາຫະກຳທີ່ມີການສົ່ງອອກກັບທີ່ ແລະ ເປັນອຸດສາຫະກຳສີຂຽວ ແລະ ຍືນຍົງ. ສະນັ້ນມັນບໍ່ພຽງແຕ່ການໄປມາຫາສູ່ ມັນຈະສ້າງການພົວພັນການທູດລະຫວ່າງປະຊາຊົນກັບປະຊາຊົນຂອງແຕ່ລະປະເທດທີ່ມີການທ່ອງທ່ຽວກັນດີຂຶ້ນເທົ່ານັ້ນ. 您是否也注意到了中国游客对去老挝旅游的热情？您打算向中国游客推荐哪些旅游打卡地？ ສຳລັບຢູ່ ສປປ ລາວ ແລ້ວ ຈຸດທ່ອງທ່ຽວທີ່ມີຊື່ສຽງກໍແມ່ນບັນດາເມືອງມໍລະດົກໂລກຕ່າງໆ ນັບທັງນະຄອນຫຼວງວຽງຈັນ, ຈຸດພົ້ນເດັ່ນກໍແມ່ນນະຄອນຫຼວງວຽງຈັນ, ຈາກນັ້ນກໍມີນະຄອນຫຼວງພະບາງ, ນະຄອນປາກເຊ, ນະຄອນໄກສອນພົມວິຫານ ແລະກໍຈຸດໝາຍທ່ອງທ່ຽວທຳມະຊາດທີ່ຄົນນິຍົມໄປກໍແມ່ນວັງວຽງເນາະ ທີ່ເຂົາເຈົ້າໄປ. ສະນັ້ນນອກຈາກຈຸດນີ້ກໍມີຢູ່ທາງແຂວງຄຳມ່ວນ ກໍກຳລັງຈະສະເໜີເອົາຜາຫີນໜາມໜໍ່ນີ້ເຂົ້າເປັນມໍລະດົກທຳມະຊາດໂລກ. 去年10月，在俄罗斯喀山，习近平主席同通伦主席在会见时候也指出，要继续做大做强中老铁路，推进中老经济走廊建设，打造共建“一带一路”倡议的合作样板。您是怎么评价中老之间这种双向奔赴的合作方式？ ສຳລັບເພື່ອພັດທະນາ ເອີ້ນວ່າເສັ້ນທາງລົດໄຟລາວຈີນນີ້ ໃຫ້ເກີດເປັນຜົນປະໂຫຍດສູງສຸດແກ່ປະຊາຊົນສອງປະເທດ ຄືຜູ້ນຳສອງປະເທດກໍໄດ້ເວົ້າແລ້ວວ່າໃຫ້ເປັນເສັ້ນທາງເງິນ ເສັ້ນທາງຄຳ ເພື່ອໃຫ້ປະຊາຊົນມີຊີວິດການເປັນຢູ່ທີ່ດີຂຶ້ນ. ສະນັ້ນບົນຈິດໃຈການຕົກລົງຂອງສອງຜູ້ນຳຂອງສອງປະເທດ ລັດຖະບານລາວກໍຈະໄດ້ທົບທວນຄືນການນຳໃຊ້ເນາະ ເສັ້ນທາງຜ່ານມາໃນຕະຫຼອດ 3 ປີກວ່າ ໂດຍສະເພາະເປັນການບໍລິການການຂົນສົ່ງໂດຍສານ ແລະ ສິນຄ້າ ເພື່ອໃຫ້ມັນສະດວກວ່ອງໄວຂຶ້ນຕື່ມ. 所以，中老铁路不仅是加强了两国之间的沟通交流，也给首都万象以外的地区提供了更多的发展机遇。 ຄືປັດຈຸບັນນີ້ລາວ ແລະ ຈີນກໍມີການຕົກລົງກັນສ້າງເຂດການຄ້າຊາຍແດນລາວຈີນ ບໍ່ເຕັນບໍ່ຫານ ເຊິ່ງເບື້ອງລາວກໍໄດ້ກຳນົດເຂດດັ່ງກ່າວນີ້ເປັນເຂດເສດຖະກິດພິເສດບໍ່ເຕັນ. ສຳລັບເບື້ອງຈີນປັດຈຸບັນນີ້ກໍໄດ້ຍົກລະດັບຈາກຄວາມຮັບຜິດຊອບຂອງກິ່ງແຂວງສິບສອງພັນນາໃນເມື່ອກ່ອນ, ທາງການນຳແຂວງຢູນນານໄດ້ມອບໃຫ້ນະຄອນຄຸນໝິງຮັບຜິດຊອບການກໍ່ສ້າງເຂດເສດຖະກິດບໍ່ຫານ. ເຂດທີສອງນະແມ່ນເອົານະຄອນຫຼວງພະບາງເນາະ ເຊິ່ງເປັນເມືອງມໍລະດົກໂລກ ເນັ້ນໃສ່ອຸດສາຫະກຳການບໍລິການ ແລະ ການທ່ອງທ່ຽວ ແລະ ການຊຸກຍູ້ການຜະລິດເນາະ ອຸດສາຫະກຳທີ່ເປັນມິດຕໍ່ສິ່ງແວດລ້ອມ. ແລະ ເຂດອຸດສາຫະກຳທີສາມ ແມ່ນເຂດໄຊເສດຖາກຸ່ມລວມ ໂດຍເປັນການລົງທຶນຂອງວິສາຫະກິດຂອງແຂວງຢູນນານເນາະ ບໍລິສັດກໍ່ສ້າງລົງທຶນຢູນນານ ໄດ້ສ້າງເປັນນິຄົມອຸດສາຫະກຳຜະລິດຊົມໃຊ້ພາຍໃນ ແລະ ສົ່ງອອກເປັນສ່ວນໃຫຍ່. ອັນນີ້ຖືວ່າມີຄວາມຄືບໜ້າດີ ແລະ ມີຫຼາຍບໍລິສັດ ການພັດທະນາພື້ນຖານໂຄງລ່າງຢູ່ໃນເຂດທີ່ໄດ້ກຳນົດ 1,000 ເຮັກຕາ ກໍສາມາດພັດທະນາໄປສ່ວນໃຫຍ່ແລ້ວ. As a flagship project under the Belt and Road Initiative, the China-Laos Railway, with its unique dynamism and influence, is becoming a vital new link for economic prosperity between the two countries and a powerful engine driving better lives for the people along its route. ທາງລົດໄຟນີ້ນ້ອງກໍຄິດວ່າມັນເປັນເສັ້ນທາງທຳອິດທີ່ປະເທດລາວເຮົາມີ ແລ້ວຖ້າວ່າເຮົາເປັນຄົນໜຶ່ງທີ່ເຂົ້າໄປເປັນພະນັກງານຢູ່ໃນຫັ້ນ ປູທາງໃຫ້ລຸ້ນລູກລຸ້ນຫຼານເຮົານຳທາງເຮົາມາຊີ້ນະ. Kansa Hazazan has worked at the Luang Prabang station of the China-Laos Railway for 3 years. In that time, he has grown from an entry-level employee into a key member of the team. This stable job has transformed his life, allowing him to build a new house in his hometown and enabling his family to enjoy a more comfortable way of life. ເປົ້າໝາຍໃນອະນາຄົດກໍຄືຢາກໃຫ້ຕົວເອງປະສົບຜົນສຳເລັດ ເພື່ອໃຫ້ພໍ່ແມ່ພູມໃຈ. At Luang Prabang Station, there are many more employees whose personal journeys mirror the progress of the railway itself. They form a powerful testament to the deepening friendship between the two countries. 松菜总理，今年2月，中老500千伏联网工程老挝段就启动建设。当时呢，你也是在现场见证了启动仪式。另外呢，像3月初的时候，老挝首个光伏加储能项目，您也是在现场见证了它的这个实质性运营的新阶段的开始。包括像中资企业还承建了老挝首个风电项目。像这些项目呢，除了给老挝带来能源的转型之外呢，也让老挝向东南亚蓄电池的这样一个目标更进一步。您如何评价现在老挝对于电力以及能源方面的这样一个布局？ ສຳລັບການຮ່ວມມືໃນດ້ານພະລັງງານ ກໍຖືວ່າເປັນຂະແໜງບຸລິມະສິດໜຶ່ງທີ່ເປັນທ່າແຮງຂອງ ສປປ ລາວ. ປັດຈຸບັນນີ້ພວກເຮົາມີກຳລັງຜະລິດໄຟຟ້າທັງໝົດປະມານ 11,000 ເຖິງ 12,000 ເມກາວັດ ແລະ ກໍສາມາດຮັບໃຊ້ການສະໜອງຢູ່ພາຍໃນ ຖືວ່າໄດ້ດີພໍສົມຄວນ ແລະ ກໍມີສ່ວນຫຼາຍແມ່ນຂາຍອອກໄປປະເທດໃກ້ຄຽງ ເປັນຕົ້ນລາຊະອານາຈັກໄທ, ສສ ຫວຽດນາມ, ກຳປູເຈຍ ແລະ ກໍຜ່ານໄທໄປມາເລເຊຍ ແລະ ສິງກະໂປ. 西方学者呢，把中国称作是赋能型大国。那您认为在老挝的发展过程中啊，中国企业、中国智慧都发挥了什么样的作用？ ການລົງທຶນຂອງ ສປ ຈີນ ຢູ່ລາວນີ້ ຈະເປັນອັນດັບໜຶ່ງໃນ 53 ປະເທດທີ່ມີການລົງທຶນຢູ່ ສປປ ລາວ. ຂະແໜງທີ່ ສປ ຈີນ ໄດ້ລົງທຶນຫຼາຍກວ່າໝູ່ກໍແມ່ນທາງດ້ານພະລັງງານ, ແຮ່ທາດ, ການບໍລິການ ເປັນຕົ້ນແມ່ນໂຮງແຮມເນາະ ຫຼືວ່າອະສັງຫາລິມະຊັບ, ຕະຫຼາດ, ສູນການຄ້າຕ່າງໆ ກໍມີຫຼາຍ. ສຳລັບຂະແໜງພະລັງງານນີ້ ຖືວ່າກໍມີການປະກອບສ່ວນສຳຄັນໃນການລົງທຶນຜະລິດໄຟຟ້າຢູ່ ສປປ ລາວ. ສະເພາະຄືໂຄງການຈີນລົງທຶນຢູ່ໃນລະບົບສາຍນ້ຳອູເນາະ ມີເຈັດເຂື່ອນນີ້ ກໍສາມາດສະໜອງໄຟໃຫ້ພາຍໃນ ສປປ ລາວ ເຖິງ 33% ຂອງຈຳນວນແຫຼ່ງຜະລິດໄຟຟ້າທັງໝົດ. ນອກຈາກນັ້ນ ລັດຖະບານກໍມີການສົ່ງເສີມພະລັງງານທົດແທນ ເປັນຕົ້ນພະລັງງານລົມ, ພະລັງງານແສງຕາເວັນ. 去年10月啊，中国与东盟实质性结束了中国东盟自贸区3.0版的谈判。目前呢，签署3.0版升级议定书的准备工作正在进行中。那您期待中国东盟自贸区3.0版将会如何进一步促进区域经济的发展？ ສຳລັບການຮ່ວມມືຈີນອາຊຽນນີ້ ແມ່ນມີຄວາມສຳຄັນສຳລັບອາຊຽນ ແລະ ອາຊຽນກໍມີປະຊາກອນ 600 ລ້ານກວ່າຄົນ ທຽບໃສ່ຈີນກໍແມ່ນມີ 1.4 ຕື້ຄົນ. ສະນັ້ນກໍຈະເຮັດໃຫ້ເປັນພູມິພາກການພັດທະນາ ການຮ່ວມມືພັດທະນາເສດຖະກິດ ແລະ ສັງຄົມ ແລະ ສິ່ງແວດລ້ອມທີ່ເຂັ້ມແຂງ. ສະນັ້ນ ການຈະປະຕິບັດສັນຍາການຄ້າເສລີຈີນອາຊຽນ 3.0 ສປປ ລາວ ພວກຂ້າພະເຈົ້າແມ່ນສຸດທີ່ສະໜັບສະໜູນ, ເຊິ່ງໃນກອງປະຊຸມຈີນອາຊຽນຄັ້ງທີ 27 ເນາະ ໃນເດືອນຕຸລາ 2024 ຜ່ານມານີ້ ກະບັນດາປະເທດອາຊຽນກະໂດຍລວມນັ້ນສະໜັບສະໜູນສັນຍາດັ່ງກ່າວ ເຮັດໃຫ້ການຄ້າສອງຝ່າຍເນາະ ລະຫວ່າງບັນດາປະເທດອາຊຽນກັບ ສປ ຈີນ ໄດ້ມີການເພີ່ມຂຶ້ນ ແລະ ຂ້າພະເຈົ້າເຊື່ອໝັ້ນວ່າສັນຍາການຄ້າເສລີຈີນອາຊຽນສະບັບ 3.0 ນີ້ກະອາດຈະໄດ້ລົງນາມໃນກອງປະຊຸມສຸດຍອດອາຊຽນເນາະ ທີ່ມາເລເຊຍເປັນປະທານອາຊຽນ 2025 ນີ້. 最近一段时间呢，中国的人工智能产品 DeepSeek 为大家所熟知哈，它是采取了比较颠覆性的技术路径以及开源的生态政策，被很多用户越来越热衷的使用。您是如何看待人工智能领域的这样的一种创新？ ກ່ຽວກັບການພັດທະນາ DeepSeek ຫຼືວ່າ AI ນີ້ ອັນນີ້ເປັນທ່າອ່ຽງ ແລະ ກໍເປັນຍຸກສະໄໝຂອງການພັດທະນາໃນຍຸກດິຈິຕອລໃນປັດຈຸບັນນີ້. ຂ້າພະເຈົ້າມີຄວາມປີຕິຊົມຊື່ນ ແລະ ກໍມີຄວາມຍິນດີຊົມເຊີຍ ສປ ຈີນ ທີ່ໄດ້ຕັ້ງໜ້າພັດທະນາໃນດ້ານ IT. ຂ້າພະເຈົ້າຕີລາຄາສູງຕໍ່ການຊີ້ນຳຢ່າງໃກ້ຊິດຕິດແທດຂອງເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ. 今年2月呢，中国东盟人工智能创新合作中心在万象落地了，这也是中国与东盟国家建立的首个人工智能合作创新平台啊。对于老挝与中国在人工智能方面的合作，您有什么样的期待？ ແຕ່ AI ນີ້ຈະເຮັດໃຫ້ສັງຄົມຂອງເຮົານີ້ນຳໃຊ້ຊັບພະຍາກອນມະນຸດ, ນຳໃຊ້ຊັບພະຍາກອນທຳມະຊາດຢ່າງປະຢັດ ແລະ ມີປະສິດທິຜົນ. ສປປ ລາວ ມີຄວາມຍິນດີທີ່ຈະຮ່ວມມືການພັດທະນາ AI ພາຍໃຕ້ປະສົບການ ແລະ ບົດຮຽນຂອງ ສປ ຈີນ ເນາະ ເພື່ອພັດທະນາ ສປປ ລາວ ເພື່ອໃຫ້ໃນຍຸກເສດຖະກິດດິຈິຕອລນີ້ແຫຼະ ເພື່ອໃຫ້ມັນທັນຍຸກທັນສະໄໝ. ເພາະເຮົາມີຄວາມເຊື່ອໝັ້ນວ່າພາຍໃຕ້ການຮ່ວມມືສອງຝ່າຍ ຈະຊ່ວຍຊຸກຍູ້ໃຫ້ລາວນີ້ສາມາດນຳຂະບວນການການພັດທະນາວິທະຍາສາດ ເຕັກນິກ ເຕັກໂນໂລຊີ ໃນຍຸກໃໝ່ນີ້. 您小时候呢，曾经在南宁六七学校学习过，那样一段时光给您留下了什么样的难忘回忆？ ໂດຍແມ່ນທ່ານເລຂາທິການໃຫຍ່ ປະທານປະເທດປັດຈຸບັນ ທອງລຸນ ສີສຸລິດ ນີ້ ເປັນຫົວໜ້າຄູເດ້ ນຳພານ້ອງນ້ອຍນັກຮຽນຊຸດທີ 1 ໃນປີ 1967 ຫັ້ນເນາະ ມາຮຽນຢູ່ໜານໜິງ ແຂວງກວາງຊີ. ສຳລັບຂ້າພະເຈົ້າກໍຕອນນັ້ນກໍ ອາຍຸພຽງແຕ່ 6 ປີເນາະ ການຊົງຈຳກໍບໍ່ທັນດີປານໃດ ແຕ່ກໍຈື່ໄດ້ວ່າໄດ້ມາຮຽນເປັນຊຸດທີ 8 ເນາະ ຂອງນ້ອງນ້ອຍນັກຮຽນ 67 ຫັ້ນ ຖືວ່າເປັນຊຸດສຸດທ້າຍ ແລ້ວກໍໄດ້ຮັບຄວາມເອົາໃຈໃສ່ດູແລຈາກ ເອີ້ນວ່າຜູ້ຮັບໃຊ້ ຫຼືວ່າເບິ່ງແຍງດູແລຂອງຈີນ. ການບໍລິການແຕ່ງຢູ່ຄົວກິນ ເຄື່ອງຂອງຕ່າງໆ ລະແມ່ນມີຄູຈີນເນາະ ເພິ່ນມາຊ່ວຍດູແລ ພວກເຮົາໄດ້ຮັບຄວາມອົບອຸ່ນເນາະ. ຖືວ່າເປັນປະເທດຕ່າງປະເທດທຳອິດເນາະ ທີ່ຂ້າພະເຈົ້າໄດ້ເດີນທາງອອກຈາກບ້ານເກີດເມືອງນອນພຽງອາຍຸ 6 ປີ. ສະນັ້ນ ໂຮງຮຽນ 67 ໜານໜິງ ຂ້າພະເຈົ້າກໍມີຄວາມຮູ້ສຶກວ່າເປັນບ້ານເກີດເມືອງນອນແຫ່ງທີສອງຂອງຕົນ ທີ່ໄດ້ຊຸບຫຼໍ່ຕົນເອງເນາະ ໃຫ້ມີມານະຈິດທີ່ເຂັ້ມແຂງ ມີລະບຽບວິໄນ ມີຄວາມຮູ້ຄວາມສາມາດ ແລະ ຈຶ່ງກ້າວມາກາຍເປັນຜູ້ນຳພັກລັດຂອງ ສປປ ລາວ ໃນປັດຈຸບັນ. ນອກຈາກຂ້າພະເຈົ້າແລ້ວ ກໍມີຫຼາຍສະຫາຍທີ່ຮຽນຈາກໂຮງຮຽນ 67 ຫັ້ນ ໄດ້ກາຍເປັນການນຳພັກລັດໃນ ສປປ ລາວ ໃນປັດຈຸບັນນີ້ ເພື່ອໃຫ້ຄົນໜຸ່ມໆໄດ້ຮຽນຮູ້ຕື່ມ ແລະ ພ້ອມດຽວກັນນັ້ນ ພວກເຮົາກໍໄດ້ມີການຈັດເອົາລູກຫຼານຂອງນັກຮຽນ ອະດີດນັກຮຽນ 67 ຫັ້ນ ເພື່ອໃຫ້ເຂົາເຈົ້າໄດ້ມາທັດສະນະສຶກສາຢ້ຽມຢາມຢູ່ໂຮງຮຽນ 67 ຢູ່ໜານໜິງ ເພື່ອໃຫ້ເຂົາເຈົ້າເຫັນວ່າພໍ່ແມ່ແຕ່ກີ້ຮຽນແນວໃດ ມີການຈັດຕັ້ງແນວໃດ. 松菜总理，感谢您接受高端访谈的专访，也希望您的中国之行一切顺利，谢谢您。 ເຈົ້າ ເຈົ້າ ຂອບໃຈ. During the interview, Prime Minister Sonexay reminisced about his childhood study in China and shared his observation of the deep bond of peoples in China and Laos. He said China is an enabler. Looking ahead, he hopes the two countries to expand cooperation in digital economy, clean energy, artificial intelligence, and more, writing a new chapter in their enduring friendship that is connected by mountains and rivers, linked by hearts. Thank you for joining us on this episode of Leaders Talk. I'm He Yanhe, and I will see you next time.